ສະບາຍດີ ມື້ນີ້ມາພົບກັບບ່າວສະພອນຄືເກົ່າເນາະ ມື້ນີ້ເນາະ. ມື້ນີ້ມາກິນເຂົ້າກັບບ່າວສະພອນ ແຈ່ວແມງຈີລໍເນາະ ແຈ່ວແມງຈີລໍທີ່ບ່າວສະພອນເຮັດຄລິບລົງໄປ ໄປຂຸດຈີລໍມື້ກ່ອນ. ມື້ນີ້ມາເຮັດຄລິບຕຳແຈ່ວຈີລໍ ມີໜຶ້ງຜັກຕຳນິນ ໜຶ້ງຜັກຕຳນິນກິນກັບ ແລ້ວກໍມີຜົງສຸກ. ມາກິນນຳບ່າວສະພອນນະ. ອັນນີ້ຈີລໍນີ້ບໍ່ໄດ້ຂົ້ວໃສ່ນ້ຳມັນເດີ. ອັນນີ້ແມ່ນບ່າວສະພອນໄດ້ສຽບ ແລ້ວກໍຍ່າງໃສ່ໄຟເອົາເນາະ ປີ້ງໃສ່ໄຟເອົາ. ມັນຊິມີລົດຊາດແບບ ມັນຊິມັນແບບມັນ ລັກສະນະແບບມັນແມງຈີລໍເລີຍ. ແຊບເນາະ ແຊບ. ກິນກັບເຂົ້າໜຽວ ເຂົ້າໜຽວຮ້ອນໆ. ມາ ກິນບ່າວສະພອນ ກິນເຂົ້າແລງມື້ນີ້. ຄລິບກ່ອນຫັ້ນ ບ່າວສະພອນໄດ້ໄປຂຸດ ວັນນີ້ມາຕໍ່ຄລິບບ່າວສະພອນເຮັດແຈ່ວພີ່ນ້ອງ. ເອົາມາຈີ່ ຈີ່ບັກເຜັດ ຈີ່ບັກເຜັດດິບ ບັກເຜັດດິບ ຈີ່ມັນຊິໄໝ້ໆຈັກໜ້ອຍນະ ມາຕຳໃສ່. ລອງໄປເຮັດກິນລອງເບິ່ງ ແບບສູດບ່າວສົມພອນເຮັດນະ ບໍ່ອັນນັ້ນເດີ ບໍ່ຂົ້ວໃສ່ນ້ຳມັນເດີ ບໍ່ຂົ້ວໃສ່ນ້ຳມັນ ເຮົາຈະຈີ່ໃສ່ໄຟເອົາ ແບບປີ້ງເອົາ. ແຊບ ລົດຊາດມັນຊິອອກເປັນແບບທຳມະຊາດ ມັນກະມັນແບບມັນແມງຈີລໍ ແມງຈີນາຍເນາະ ມັນຊິບໍ່ມັນແບບນ້ຳມັນ ມັນແບບທຳມະຊາດ. ບ່າວສົມພອນໄປຂຸດແມງຈີລໍ ແມງຈີນາຍ ຢູ່ໂຕຄລິບກ່ອນເນາະ. ສ່ຳນີ້ກະພໍເນາະ. ບ່າວສົມພອນ ສ່ຳນີ້ກະຖືວ່າໂອເຄແລ້ວ. ເຈົ້າທັງຫຼາຍ ແລ້ວກໍຊີວິດ ກິນສ່ຳນີ້ກໍມີຄວາມສຸກແລ້ວ. ເຂົ້າໜຽວມັນຮ້ອນ. ຄຳໃຫຍ່ເນາະ. ມາຕໍ່ຂອງຫວານນະ ຫຸ່ງສຸກ. ຫວານນະ. ຂໍຈົບຄລິບໄວ້ສ່ຳນີ້ເນາະ. ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມ. ຝາກກັນກົດຕິດຕາມຊ່ອງບ່າວສົມພອນແດ່ເດີ. ຂໍຂອບໃຈ.